ສະບາຍດີທຸກຄົນ ສະບາຍດີຍາມເຊົ້າ ບັນຍາກາດເຊົ້າໆ ມື້ນີ້ມາຕັດຜັກບົວລະພາ ໃຫ້ແມ່ຄ້າຕັດໄປສ້ອມໄປເນາະ ມີໃບຂີ້ລ້າຍ ຕົ້ນຂີ້ລ້າຍກະສ້ອມອອກ ແລ້ວກະຊິບຳລຸງ ສີດຮໍໂມນ ຫວ່ານປຸຍເນາະ ໃສ່ຝຸ່ນເນາະທຸກຄົນເນາະ ຕັດໄປແຍງໄປເບິ່ງໄປ ບັນຍາກາດ ໂອ້ ຄັກຫຼາຍຍາມເຊົ້າເນາະ. ຕັດສົ່ງແມ່ຄ້າ ມື້ນີ້ອໍເດີ 5 ກິໂລທຸກຄົນເອີຍ. ຜັກບົວລະພານີ້ກໍໄດ້ຂາຍດີຢູ່ໄດ໋ທຸກຄົນເອີຍ ປີນີ້ລາຄາບໍ່ຕົກ ລາຄາ 30,000 ກີບ 40,000 ມື້ຂຶ້ນມື້ລົງເນາະ ແຕ່ບໍ່ຫຼຸດ 30,000 ທຸກຄົນ. ຕັດເທື່ອໜຶ່ງກໍໄດ້ປະມານ 10 ປາຍກິໂລເນາະ 10 ປາຍກິໂລກໍສາມສີ່ແສນແລ້ວ ເດືອນໜຶ່ງຕັດສີ່ເທື່ອທຸກຄົນເອີຍ ມັນປົ່ງໄວໄດ໋ບົວລະພານີ້ເນາະທຸກຄົນເນາະ. ຕັດປົ່ງ ຕັດປົ່ງ ເຮົາຕັດແລ້ວເຮົາກໍໃສ່ຝຸ່ນໃສ່ປຸຍ ອີກປະມານອາທິດໜຶ່ງກໍໄດ້ຕັດອີກ ລາຍໄດ້ປະຈຳເນາະທຸກຄົນເນາະ ເກືອບວ່າຕັດທຸກມື້ເນາະ ເຮັດຫຼາຍນານກໍໝູນໄປຕັດໄປ ອາທິດໜຶ່ງກັບມາຕັດບ່ອນເກົ່າທຸກຄົນເອີຍ. ລາຄາດີ ໄດ້ເງິນດີບົວລະພານີ້ ປູກບົວລະພານີ້ກໍໄດ້ເງິນດີ ແຕ່ວ່າກໍ ໂອ້ ໄດ້ບົວລະບັດບໍ່ແມ່ນງ່າຍທຸກຄົນເອີຍເນາະ. ພະຍາດມັນກໍມີ ຊິມີໃບລາໃບດ່າງຫັ້ນແຫຼະ ພະຍາດບົວລະພານີ້ກໍເນາະ ລານ້ຳຄ້າງ ລານ້ຳຝົນ ເຮົາກໍໄດ້ໃຊ້ຢາທຸກຄົນເອີຍ. ຢາກໍເປັນຢາຊີວະພາບ ຢາຮໍໂມນ ຢາຊ່ວຍໃຫ້ຫຼຸດເຊື້ອລານຳໃບມັນແຫຼະເນາະທຸກຄົນເນາະ. ຖ້າເຮົາບໍ່ສີດນີ້ກໍ ໂອ້ ບໍ່ໄດ້ຂາຍທຸກຄົນເອີຍ ສີດເທື່ອໜຶ່ງກໍເປັນເກືອບ 7-8 ວັນເນາະ ໃຫ້ມັນລະເຫີຍ ແລ້ວເຮົາກໍຈັ່ງຂາຍເນາະ ປອດໄພທຸກຄົນເອີຍ. ບົວລະພາປູກປີນີ້ກໍຫ້ານານທຸກຄົນເອີຍ ຫ້ານານຍາວ ມີນານສັ້ນແດ່ປົນກັນເນາະທຸກຄົນເນາະ. ຕັດໝູນໄປໝູນມາ ຕັດທາງນີ້ແລ້ວທາງນັ້ນປົ່ງ ລາຍໄດ້ໄດ້ທຸກວັນທຸກຄົນເອີຍ. ແມ່ຄ້າເກືອບບໍ່ພໍເຂົາເຈົ້າເນາະ ເພາະວ່າບົວລະພານີ້ໄດ້ໃຊ້ຫຼາຍນຳຮ້ານອາຫານຕ່າງໆ ຮ້ານເຝີ ຮ້ານເຂົ້າປຽກ ໂອ້ ລາຍໄດ້ດີທຸກຄົນເອີຍ. ແນະນຳໃຫ້ປູກບົວລະພາ ເຮັດວຽກກະເສດນີ້ກໍລາຍໄດ້ດີເນາະ ເປັນນາຍຕົນເອງ ບໍ່ມີໃຜຄຸມເຮົາທຸກຄົນເອີຍ. ເຮັດຫຼາຍໄດ້ຫຼາຍ ເຮັດໜ້ອຍໄດ້ໜ້ອຍ ຄະແນນດຸໝັ່ນເນາະ. ປູກຜັກນີ້ກໍລາຍໄດ້ດີຢູ່ ຊ່ວງແພງຊ່ວງຖືກເນາະ ຜັກເນາະ ຕະຫຼາດຮອງຮັບມີເນາະທຸກຄົນເນາະ. ແມ່ຄ້າໂທມາວັນໆ ໂທມາຊື້ຜັກ ເກືອບຕັດບໍ່ທັນເນາະທຸກຄົນເນາະ. ລາຍໄດ້ດີຢູ່ເນາະ ຄະແນນດຸໝັ່ນ ຫາວຽກເສີມໃສ່ເນາະ. ຍຸກນີ້ແມ່ນຫຍັງກະແພງ ເງິນກະເຟີ້ ຕ້ອງໄດ້ເພີ່ມພູນ ຕ້ອງໄດ້ດຸໄດ້ໝັ່ນ ບໍ່ຊັ້ນກະບໍ່ລອດເນາະທຸກຄົນເນາະ. ຕັດບົວລະພາແລ້ວກໍມາເບິ່ງແມ່ບ້ານເພິ່ນກຳລັງຕັດສະຫຼັດ ໂອ້ຍ ຫົວຫຍຸ້ງຫົວຫຍ່ອງ ເພິ່ນວ່າບໍ່ທັນໄດ້ຊ່ວຍຮອດໜ້າ ແມ່ຄ້າໂທມາສັ່ງຜັກດ່ວນວ່າຊັ້ນ. ຟ້າວຕັດໃຫ້ແມ່ຄ້າທຸກຄົນເອີຍ ເປັນຜັກສະຫຼັດກອບເຮືອນຮົ່ມເນາະທຸກຄົນເນາະ. ຕົ້ນກະຊິຍາວໆລຽວໆ ແດ່ ພໍໃສ່ເຮືອນຮົ່ມ ມັນບໍ່ໄດ້ຮັບແສງເຕັມຮ້ອຍເນາະທຸກຄົນ. ຈາກຕັດແລ້ວເຮົາກໍມາມັດເນາະທຸກຄົນເນາະ. ບັດນີ້ເນາະ ມາມັດສ້ອມໃບເຫຼືອງໃບບໍ່ງາມອອກ ແລ້ວກໍມັດເປັນຈຸກສົ່ງແມ່ຄ້າເນາະ. ເພິ່ນຊິມາເອົາຢູ່ເຮືອນ ມື້ນີ້ອໍເດີ 5 ກິໂລ 5 ກິໂລກະໂລ 40,000 ສີ່ຫ້າ 20 200,000 ເນາະທຸກຄົນເນາະ. ມື້ນີ້ເອົາໄປລະ 200,000 ບົວລະພາ ຍັງຜັກອັນອື່ນອີກເນາະທຸກຄົນເນາະ ຍັງຜັກອັນອື່ນອີກ ມີສະຫຼັດແດ່ ແມ່ຄ້າເພິ່ນກໍສັ່ງສະຫຼັດແຕ່ເຊົ້າ ແມ່ບ້ານເພິ່ນຕັດກຽມລ້າງກຽມອັນນະໃສ່ຖົງ ເພິ່ນຊິມາເອົາຢູ່ເຮືອນຄືກັນ ພ້ອມກັບບົວລະພານີ້ເນາະ. ສະຫຼັດກະໂລ 30,000 ທຸກຄົນເອີຍ ເພິ່ນສັ່ງຢູ່ 5 ໂລເນາະ ໂລ 30,000 150,000 ມື້ນີ້ກໍໄດ້ໄປລະ 350,000 ເນາະທຸກຄົນເນາະ. ກໍຊິປະມານນີ້ເນາະທຸກຄົນເນາະ ລາຍໄດ້ເຮົາກໍໄດ້ດີຢູ່ເນາະ ປູກຜັກປູກໝີ່ນີ້ກໍຫາລາຍໄດ້ເສີມ ຄັນດຸຄັນໝັ່ນເນາະ ເຮັດພ້ອມພຽງກັນຜົວເມຍກໍໄດ້ທຸກຄົນເອີຍ. ມັດຄົນດຽວທຸກຄົນເອີຍ ແມ່ບ້ານເພິ່ນກຳລັງລ້າງສະຫຼັດຢູ່ ຄ່ອຍມັດໄປເນາະ. ອໍເດີ 5 ກິໂລ ມື້ນີ້ກໍປະມານຊົ່ວໂມງໜຶ່ງກໍຄືຊິແລ້ວເນາະ. ເຮົາກໍໄດ້ຄ່ອຍມັດ ຄ່ອຍສ້ອມອອກໃບຂີ້ລ້າຍ ໃບເຫຼືອງ ໃບຫຍັງ ເຮົາກໍໄດ້ສ້ອມອອກໃຫ້ເພິ່ນເນາະ. ເພິ່ນໄປຂາຍ ເພິ່ນກໍຢາກຂາຍເນາະ ເຮົາກໍຢາກຂາຍຄືກັນ ເພິ່ນກໍຢາກຂາຍ. ຄັນເຮົາເຮັດຂີ້ລ້າຍໄປ ເພິ່ນກໍບໍ່ໄດ້ຂາຍເນາະທຸກຄົນເນາະ. ຫຼັງຈາກມັດແລ້ວ ເຮົາກໍຊິເອົາໄປລ້າງ ແລ້ວກໍໃສ່ຖົງ ຖ້າເພິ່ນມາຮັບເອົາຢູ່ເຮືອນ. ຄລິບນີ້ກໍເປັນຄລິບທີ່ຮຽນພາກຄັ້ງແລກ ຜິດພາດປະການໃດຕ້ອງຂໍໂທດຂໍອະໄພນຳເດີທຸກຄົນເນາະ. ຊິພະຍາຍາມປັບປຸງ ເຮັດຄລິບຫຼາຍໆຮູບແບບ ເຮັດຄລິບຕັດຕໍ່ ເຮັດຄລິບພາກເນາະທຸກຄົນເນາະ. ຝາກກົດໄລ ກົດແຊ ກົດຕິດຕາມແດ່ເດີ ບໍ່ໄດ້ພົບພໍ້ກັນດົນແລ້ວເນາະ. ຕໍ່ໄປກໍຊິພະຍາຍາມຕື່ມເນາະ ຍາມໃດກໍວ່າພະຍາຍາມຕະຫຼອດເນາະທຸກຄົນເນາະ. ຊິເຮັດຄລິບ ຕັ້ງໃຈເຮັດຄລິບຕໍ່ໄປນີ້ ຢ່າຟ້າວລືມກັນເດີ ມາເບິ່ງກັນເດີທຸກຄົນເດີ ຊ່ອງຢູ່ກິນຖິ່ນລາວ. ສຳລັບຄລິບນີ້ກໍບໍ່ມີຫຍັງຫຼາຍເນາະ ເຊົ້າວັນເສົາ ຫຼົກຜັກ ຕັດຜັກ ມັດບົວລະພາສົ່ງແມ່ຄ້າເນາະ. ບັນຍາກາດຍາມເຊົ້າໆ ຟັງເພງໄປພ້ອມ ຄັກອີ່ຫຼີທຸກຄົນເອີຍເນາະ. ຫາເງິນອາຊີບເສີມຕື່ມ ຫາລາຍໄດ້ເສີມຄອບຄົວ. ສຳລັບຄລິບນີ້ກໍຂໍຈົບພຽງເທົ່ານີ້ເນາະ. ຝາກກົດໄລ ກົດແຊ ກົດຕິດຕາມ ເປັນກຳລັງໃຈໃຫ້ບ່າວແສງແດ່ເດີ ໃນການເຮັດຄລິບ. ສະບາຍດີທຸກຄົນ.